ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ອະນຸມັດໃຫ້ກຸ່ມບໍລິສັດກໍ່ສ້າງລົງທຶນ ແລະ ຖືຫຸ້ນຈຳກັດແຂວງຢູນານ ແຫ່ງສາທາລະນະລັດປະຊາຊົນຈີນ ສຳປະທານໂຄງການທາງດ່ວນ ແຕ່ນະຄອນຫຼວງວຽງຈັນຫາວັງວຽງ ແຂວງວຽງຈັນ ເຊິ່ງມີໄລຍະທາງ 109.1 ກິໂລແມັດ, ມີມູນຄ່າການກໍ່ສ້າງ 1.3 ຕື້ໂດລາສະຫະລັດ ຫຼື 10,400 ຕື້ກີບ. ໃນວັນທີ 4 ເມສາ 2018 ຢູ່ນະຄອນຫຼວງວຽງຈັນ ໄດ້ຈັດພິທີເຊັນສັນຍາສຳປະທານໂຄງການທາງດ່ວນແຕ່ນະຄອນຫຼວງວຽງຈັນຫາວັງວຽງ ແຂວງວຽງຈັນ ລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕາງໜ້າໂດຍທ່ານ ສຸພັນ ແກ້ວມີໄຊ ລັດຖະມົນຕີກະຊວງແຜນການ ແລະ ການລົງທຶນ ແລະ ທ່ານ ເສິນ ເຫວິນຊານ ປະທານກຸ່ມບໍລິສັດກໍ່ສ້າງ, ລົງທຶນ ແລະ ຖືຫຸ້ນຈຳກັດແຂວງຢູນນານ ແຫ່ງສາທາລະນະລັດປະຊາຊົນຈີນ, ເຊິ່ງມີທ່ານ ບຸນຈັນ ສິນທະວົງ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ຫວາງ ມິງຊົງ ປະທານບໍລິສັດລົງທຶນກໍ່ສ້າງພື້ນຖານໂຄງລ່າງຫຸ້ນສ່ວນແຂວງຢູນນານຈຳກັດ ຮ່ວມລົງນາມເປັນສັກຂີພິຍານ. ເຂົ້າຮ່ວມມີທ່ານ ສິລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍທ່ານເຈົ້າແຂວງວຽງຈັນ, ລັດຖະມົນຕີ, ຮອງລັດຖະມົນຕີ ແລະ ແຂກຖືກເຊີນທັງສອງຝ່າຍ. ສຳເລັດຂອງພິທີເຊັນສັນຍາໃນມື້ນີ້ກໍຈະເປັນການບັນທຶກ ສຳລັບໂຄງການນີ້ແມ່ນເປັນໂຄງການກໍ່ສ້າງທາງດ່ວນໃນຊ່ວງທີ 1 ແຕ່ນະຄອນຫຼວງວຽງຈັນຫາວັງວຽງ, ເຊິ່ງມີຄວາມຍາວ 109.1 ກິໂລແມັດ, ກວ້າງ 23 ແມັດ, ມີສອງເລນໄປ ແລະ ກັບ, ປູດ້ວຍອາສຟານ, ມີມູນຄ່າການກໍ່ສ້າງ 1.3 ຕື້ໂດລາສະຫະລັດ ຫຼື 10,400 ຕື້ກີບ. ເປັນການລົງທຶນໃນຮູບແບບກໍ່ສ້າງ, ດຳເນີນງານ ແລະ ມອບໂອນ, ມີອາຍຸສຳປະທານ 50 ປີ, ໄລຍະກໍ່ສ້າງ 3 ປີ, ລວມເປັນ 53 ປີ. ຕາມແນວທາງດັ່ງກ່າວ, ມີຈຸດຂຶ້ນລົງຈຳນວນເຈັດຈຸດ, ມີບ່ອນເກັບເງິນແປດຈຸດ, ມີຂົວຂ້າມຈຳນວນ 39 ແຫ່ງ, ມີອຸມົງລອດພູພະໜຶ່ງແຫ່ງ, ຄວາມຍາວ 800 ກວ່າແມັດ ແລະ ຈະເລີ່ມກໍ່ສ້າງນັບຕັ້ງແຕ່ມື້ລົງລາຍເຊັນເປັນຕົ້ນໄປ. ນີ້ເປັນໜຶ່ງໃນສີ່ຊ່ວງໄລຍະກໍ່ສ້າງຂອງໂຄງການທາງດ່ວນແຕ່ນະຄອນຫຼວງວຽງຈັນຫາບໍ່ເຕັນ ແຂວງຫຼວງນ້ຳທາ ແລະ ທາງດ່ວນສາຍນີ້ມີຄວາມຍາວທັງໝົດປະມານ 460 ກິໂລແມັດ, ເຊິ່ງເປັນທາງດ່ວນເສັ້ນທາງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກໍແມ່ນພາກສ່ວນໜຶ່ງທີ່ສຳຄັນຂອງລະບົບຕາໜ່າງທາງຫຼວງອາຊຽນ AS12 ແລະ ທາງດ່ວນຄຸນໝິງ ສາທາລະນະລັດປະຊາຊົນຈີນ ຫາບາງກອກ ປະເທດໄທ.